ສະບາຍດີທ່ານຜູ້ຊົມ, ມື້ນີ້ເຮົາມາຖ່າຍບັນຍາກາດນ້ຳເທີມ. ເຮົາໄດ້ກາຍມາທາງນີ້ເນາະ, ເຮົາກໍເລີຍຖ່າຍບັນຍາກາດໃຫ້ເບິ່ງເດີ ນີ້ເດີ. ອັນນີ້ນ້ຳເທີນທ່ານຜູ້ຊົມເອີຍ, ນີ້ນ້ຳກໍເຂົາກຳລັງປ່ອຍອອກມາ ເພາະວ່າເຮົາຈະຂຶ້ນພູພຽງນາກາຍເນາະ. ເຮົາມາທາງປາກນ້ຳເທີນ 2 ກໍເລີຍຖ່າຍບັນຍາກາດອ້ອມໆນີ້ ສາຍທາງໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ບັນຍາກາດດີໆນີ້ ສາຍທາງຫາຊົມໄດ້ຍາກທ່ານຜູ້ຊົມເອີຍ. ດົນໆມາເທື່ອໜຶ່ງກໍຕ້ອງຖ່າຍໄວ້ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ບັນຍາກາດອ້ອມໆຂອງພູ ວ່າເປັນແນວໃດກໍຕິດຕາມຮັບຊົມເດີທ່ານຜູ້ຊົມເດີ. ນີ້ເບິ່ງບັນຍາກາດແຄມຂ້າງທາງ ບໍ່ວ່າຕົ້ນໄມ້ ໃບຫຍ້າຕ່າງໆ. ອັນນັ້ນຕໍ່ໜ້າເຮົາກໍເປັນພູນາກາຍທ່ານຜູ້ຊົມ. ນີ້ນ້ຳ ອັນນັ້ນກໍນ້ຳເທີນ ເຂົາປ່ອຍອອກມາ ເຂົາລະບາຍອອກ ລະບາຍອອກກໍພໍສົມຄວນທີ່ເຮົາແນມເຫັນ. ບັນຍາກາດແຄມຂ້າງທາງກໍເພາະວ່າເດືອນນີ້ກໍເປັນເດືອນ 2 ເດືອນ 3 ນີ້ນະ ນີ້ຊິເຂົ້າມານີ້ ກໍເລີຍນ້ຳກໍອາດຈະບົກໆແດ່. ຖ້າວ່າຍາມຝົນນີ້ ໂອ້ຍ ນ້ຳເຕັມຝັ່ງ. ນີ້ບັນຍາກາດແຄມຂ້າງທາງກະຖ່າຍໃຫ້ເບິ່ງມັນແຕ່ລະຈຸດແຕ່ລະບ່ອນ. ອັນນີ້ຖ້າວ່າເຮົາມາທາງນີ້ທ່ານຜູ້ຊົມ ເຮົາກໍຈະໄດ້ຂຶ້ນພູນາກາຍເດ້. ພູນາກາຍນີ້ຊັນໆ ບັນຍາກາດຂອງພູນາກາຍນະ ນີ້ ແຄມຂ້າງທາງກໍດີໆ. ນີ້ບັນຍາກາດມື້ນີ້ໃຫ້ທ່ານຜູ້ຊົມໄດ້ເບິ່ງເດີ ທ່ານຜູ້ຊົມເດີ. ນີ້ນ້ຳກໍໄຫຼຫຼາຍໆ ນ້ຳກໍ ນີ້ຕົ້ນໄມ້ກໍຫຼາຍ ເຂົາອ້ອມເລີຍນະເຂດ ເຫັນບໍ່? ເພາະໂຕນີ້ເຂົາຢ້ານຊ້າງລົງມາເດ້ທ່ານຜູ້ຊົມ, ຢ້ານຊ້າງ ຢ້ານງົວ ຢ້ານສັດລ້ຽງນີ້ນະ ເຈົ້າພວກສັດລ້ຽງນີ້ ມັນລົງໄປນ້ຳນີ້ ມັນເລິກໃນນ້ຳ ອາດຈະເຮັດໃຫ້ມັນເສຍຊີວິດໄດ້. ກໍເລີຍເຂົາອ້ອມໄວ້ ຄົນກໍຫ້າມລົງ ເພາະວ່ານ້ຳມັນແຮງ. ເຂົາປ່ອຍອອກມາຍາມໃດນີ້ ໂອ້ ສັດໃຫຍ່ສັດນ້ອຍສາມາດໄຫຼໄປຕາມນ້ຳໄດ້ ເຂົາກໍເລີຍອ້ອມໄວ້. ນີ້ ອັນນີ້ກໍເປັນບ່ອນເຂົາ ຫຍັງເກາະ ຫໍພິພິທະພັນທ່ານຜູ້ຊົມນີ້ ສາມາດເຂົ້າຢ້ຽມຊົມໄດ້. ຫໍພິພິທະພັນນ້ຳເທີນນີ້ ສາມາດເຂົ້າຢ້ຽມຊົມສະຖານທີ່ນີ້ໄດ້. ບັນຍາກາດກໍດີໆເດ້ ເຂົາວ່າຢູ່ໃນນະ. ເຂົ້າໄປເບິ່ງສິ່ງໃໝ່ໆ. ອັນນີ້ກໍນີ້ນ້ຳທ່ານຜູ້ຊົມ ນ້ຳເຂົາປ່ອຍມາແຕ່ເຂື່ອນ. ອັນນີ້ສະພານນີ້ ເຮົາກໍຂ້າມສະພານນີ້ຂຶ້ນໄປເນາະ. ລົດກໍຂ້າມສະພານນີ້ຂຶ້ນໄປ. ເຫັນບໍ່ນ້ຳນີ້ທ່ານຜູ້ຊົມ? ເຫັນບໍ່? ນ້ຳກວ້າງເຕີບເດ້ແມ່ນ້ຳນີ້ນະ ເພາະວ່າສອງພູ ສອງໜ່ວຍເນາະ ມັນລະກຳໄຫຼມາຕາມຫ້ອມພູນີ້ ເຂົາເຮັດນ້ຳເທີນ. ອັນນີ້ເຮົາກໍຈະຂຶ້ນໄປພູນາກາຍແຫຼະທ່ານຜູ້ຊົມ. ອັນນີ້ເອີ້ນວ່າພູບາກ ຂຶ້ນໄປນີ້ຕ້ອງພູບາກ ກໍສົມຊື່ເດ້ ສົມຊື່ວ່າພູບາກ ບາກບັນຂະໜາດ ເພື່ອຊິຂຶ້ນໄດ້. ພູມັນສູງເດ້ ຊັນພ້ອມ. ນີ້ບັນຍາກາດສາຍທາງ ຖ່າຍໃຫ້ທ່ານຜູ້ຊົມເບິ່ງເດີ ທ່ານຜູ້ຊົມເດີ. ບັນຍາກາດສາຍທາງຂອງພູບາກ ວ່າມັນຊິສົມຊື່ຫຼືບໍ່ ເບິ່ງເອົາ. ນີ້ ພູບາກ ອັນພູບາກ ບັນຍາກາດຂອງພູບາກ ບາກບັນຂະໜາດໃດ. ແຄມຂ້າງທາງກໍມີຕົ້ນໄມ້ ມັນຂຽວດີທ່ານຜູ້ຊົມ. ຕົ້ນໄມ້ຍັງຂຽວຢູ່ ເພາະວ່າມັນຍັງບໍ່ແມ່ນຍາມແລ້ງແທ້. ເພາະວ່າອັນນີ້ກໍເດືອນ 1 ເດືອນ 2 ເນາະ ເດືອນ 3 ນີ້ຊິເຂົ້າ. ບັນຍາກາດກໍຍັງຊຸ່ມເຢັນຢູ່ ເບິ່ງຕົ້ນໄມ້ກໍຍັງຂຽວຢູ່. ຕົ້ນໝອກຕົ້ນໄມ້ຕາມທຳມະຊາດນີ້ຫຼາຍເດ້ທ່ານຜູ້ຊົມ ຫຼາຍຂະໜາດຕົ້ນໄມ້ນະ. ເຮົາຫຼຽວເບິ່ງນີ້ ໂອ້ຍ ຂຽວອຸ້ມລຸມຢູ່ຕົ້ນໄມ້ກະ. ບັນຍາກາດຂອງຕົ້ນໝອກຕົ້ນໄມ້ ຂຽວ ຂຽວງາມ ທຳມະຊາດ ຕົ້ນໝອກຕົ້ນໄມ້. ນີ້ຖະໜົນຫົນທາງຂຶ້ນໄປກະສົມບຸກສົມບັນ ເພາະວ່າມັນຊັນນັ້ນແຫຼະ ສົມບຸກສົມບັນກະ ແຕ່ຫົນທາງກະປູຢາງ ມັນຊັນ. ຖ້າວ່າຜູ້ໃດບໍ່ເຄີຍຂີ່ລົດຂຶ້ນພູນີ້ກະຕື່ນເຕັ້ນແດ່ໜ້ອຍໜຶ່ງ ແຕ່ຜູ້ໃດເຄີຍຂີ່ລົດຂຶ້ນພູກະສະບາຍ. ນີ້ຄວາມຊິນເຄີຍເນາະ. ອັນນີ້ກະຂຶ້ນພູບາກ ເຮົາທ່ຽວຊົມທຳມະຊາດໄປເລີຍທ່ານຜູ້ຊົມ. ສັດປ່ານານາພັນ ຕົ້ນໄມ້ກໍຫຼາຍຊະນິດ ນີ້ເຫັນບໍ່? ເຮົາຂຶ້ນມາກາງໜຶ່ງແລ້ວເຮົາຖ່າຍໃຫ້ເບິ່ງນີ້ ອັນນັ້ນສາຍພູ ແຕ່ເຫວມັນເຮົາບໍ່ໄດ້ຖ່າຍເບິ່ງ. ນີ້ບັນຍາກາດເນາະ ເຮົາຖ່າຍບັນຍາກາດໃຫ້ເບິ່ງນີ້. ຕາເວັນກໍໃກ້ຈະຕົກດິນນີ້ ຕາເວັນໃກ້ຈະຕົກດິນຢູ່ນີ້ ຫົນທາງກໍນີ້. ນີ້ລົດຈອດຢູ່ນີ້ເນາະ ເຮົາກໍເລີຍຖ່າຍວິວໃຫ້ເບິ່ງ. ອັນນີ້ມັນຂຶ້ນມາກາງແລ້ວເນາະ ກາງພູບາກແລ້ວ. ເດີນທາງຕໍ່ບາດນີ້ ເດີນທາງຕໍ່ ສາຍທາງເຮົາກໍຍັງໄກເນາະ. ສາຍທາງເດີນກໍຍັງໄກທ່ານຜູ້ຊົມ ກໍເລີຍຖ່າຍບັນຍາກາດແຄມຂ້າງທາງໃຫ້ເບິ່ງກ່ອນ. ນີ້ບັນຍາກາດນີ້ ຕົ້ນໄມ້ຕົ້ນຫຍ້າແຄມທາງ. ເຮົາໄປເລື້ອຍໆນີ້ເນາະ. ຕົ້ນແປກກໍຫຼາຍທ່ານຜູ້ຊົມ ຕົ້ນແປກນີ້ ສົມກັບເມືອງຕົ້ນແປກເລີຍເດ້. ໄມ້ແປກນີ້ຫຼາຍໆນີ້ ໄມ້ແປກ ມີແຕ່ຕົ້ນໃຫຍ່ໆ ໄມ້ແປກ ຄືຕົ້ນຄຣິສມາດນັ້ນແຫຼະ ຂອງຕ່າງປະເທດ ຢ້ານອັນດຽວກັນນະ ບໍ່ຈັກ. ແຕ່ອັນນີ້ເພິ່ນເຂົາ ເຮົາເອີ້ນໄມ້ແປກ ແຕ່ຕ່າງປະເທດເອີ້ນຕົ້ນຄຣິສມາດ. ນີ້ຂຶ້ນມານີ້ ເຫັນຕົ້ນໄມ້ແປກແລ້ວໄດ໋. ຕົ້ນໄມ້ແປກຄືຕົ້ນໄມ້ຢາງນີ້ນະ ເອົາໄປເຮັດຕົ້ນໄມ້ປະດັບໄດ້ທ່ານຜູ້ຊົມ. ນີ້ບັນຍາກາດກະ ບັນຍາກາດອ້ອມໆ ນີ້ທິວທັດທຳມະຊາດ ສວຍສົດງົດງາມ. ແລ້ວໄປທາງໃດກໍສະບາຍຫູສະບາຍຕາ. ງາມ ງາມ ງາມສົມຄຳລ່ຳລື. ຫຼຽວໄປກໍມີແຕ່ຕົ້ນໄມ້ຂຽວຢູ່ ສະບາຍຕາ ສະບາຍຕາ. ຫຼຽວຕົ້ນໝອກຕົ້ນໄມ້ໄປແລ້ວກໍເບິ່ງແລ້ວມີຄວາມອົບອຸ່ນທ່ານຜູ້ຊົມ. ຕົ້ນໄມ້ໃບຫຍ້າທີ່ເຮົາແນມເຫັນ ຕາມສະຄອງນີ້ກໍຕົ້ນໄມ້ຫຼາຍ ຕົ້ນໄມ້ຕົ້ນຫຍ້າ. ຖ້າວ່າຜູ້ໃດມາພູບາກເນາະ ຫຼືວ່າພູອາກນີ້ກໍມາເດີ ມາທ່ຽວມາຊົມໄດ້. ມີຕ່າງປະເທດຫຼາຍໆເດ້ ເຫັນກາຍທາງກະເຂົ້າມາເບິ່ງນີ້ນະ ມາເບິ່ງອ່າງນ້ຳເທີນ 2 ມາທ່ຽວທຳມະຊາດ ກໍມີຫຼາຍ. ຕ່າງປະເທດມັນຂີ່ລົດຈັກມາ ເຫັນມັນສວນທາງຢູ່ກີ້ນີ້ ຕ່າງປະເທດນະ ຕ່າງປະເທດມາກໜ້າຫຼາຍຕາ ທີ່ມັນມາທ່ຽວມາຊົມ ແບບວ່າມັນມັກແບບທຳມະຊາດ ມາເບິ່ງທຳມະຊາດຂອງອ່າງນ້ຳ. ພຸ້ນແຫຼະ ມັນຂີ່ລົດມາແຕ່ທ່າແຂກພຸ້ນແຫຼະ ເພື່ອຂີ່ຂຶ້ນມານີ້ນະ. ເບິ່ງສາຍທາງໄປເລີຍທ່ານຜູ້ຊົມ ມັນຊິມີຈຸດເນາະ ຈຸດທີ່ເຂົາບອກວ່າຊ້າງອອກຕະຫຼອດຫັ້ນນະ ເຂົາຊິຂຽນປ້າຍເອົາໄວ້. ເຮົາກໍເບິ່ງເນາະ ສາຍທາງວ່າມີຫຍັງແດ່ ເພາະວ່າຢູ່ເທິງພູບາກນີ້ຍັງເປັນປ່າທີ່ສົມບູນຢູ່ທ່ານຜູ້ຊົມ. ປ່າທີ່ສົມບູນ ສັດອາໄສຢູ່ກໍຫຼາຍຢູ່ເທິງນີ້ ເພາະວ່າອາຫານການກິນມັນກໍຫຼາຍເດ້. ມັນກໍຍັງຢູ່ຕາມທຳມະຊາດຢູ່. ຝູງຊ້າງກໍຫຼາຍ ຝູງຊ້າງນາກາຍນີ້ ເພາະວ່າມັນກໍອອກຫາກິນຢູ່ເທິງເນາະ. ຍາມມັນຢາກລົງມາກໍມັນກໍເປັນຊ່ວງເປັນຊ່ວງລົງມາ. ບາງທີກໍແຂກຕ່າງປະເທດມັນກໍພົບພໍ້ຕະຫຼອດ ບໍ່ວ່າເປັນຊ້າງທີ່ມັນລົງມາອາບນ້ຳ ມັນກໍຊິເປັນໝ່ອງຂອງມັນຫັ້ນນະ ເປັນຊ່ອງທາງຂອງມັນມາອາບ. ມັນກໍລົງມາອາບນ້ຳ ມາກິນຫຍ້າແຄມທາງ. ບັນຍາກາດຂອງແຄມທາງນີ້ກໍນີ້ແຫຼະນີ້ ດັ່ງທີ່ທ່ານຜູ້ຊົມເຫັນໃນຂະນະນີ້ນະ ມີຕົ້ນໄມ້ຕົ້ນຫຍ້າຫຼາຍ ຫຼຽວໄປທາງໃດກໍສະບາຍຫູສະບາຍຕາເດ້. ຕົ້ນໄມ້ໃບຫຍ້ານີ້ກໍອຸດົມສົມບູນແຄມຂ້າງທາງ. ເຮົາຫຼຽວເຫັນທຳມະຊາດທີ່ອຸດົມສົມບູນຂອງນົກໜູປູປີກ ມັນກໍຫຼາຍ ຫຼາຍຢ່າງຢູ່ຕາມທຳມະຊາດ. ແລະຕໍ່ໄປກໍເນາະ ຈະເປັນແຫຼ່ງທ່ອງທ່ຽວເບິ່ງຊົງນີ້ ເພາະວ່າຕ່າງປະເທດມັນມັກທ່ຽວນີ້ ເປັນແຫຼ່ງທ່ອງທ່ຽວເດ້ ແຫຼ່ງທ່ອງທ່ຽວອ່າງນ້ຳນາກາຍ ກໍເປັນທ່ອງທ່ຽວແຫຼະ ເປັນແຫຼ່ງທ່ອງທ່ຽວ ເພາະວ່າເຫັນຕ່າງປະເທດມາຫຼາຍ ເຫັນມັນຂີ່ລົດຈັກມານີ້. ເພາະວ່າເຮົາໄປນີ້ກໍ ມັນຊິມີແບບຈຸດຊົມວິວຂອງເຂື່ອນ ຂຶ້ນມາເທິງພູບາກນີ້ ແຮງທຳມະຊາດແຮງດີ. ເຮົາຂຶ້ນມາເນາະ ເຮົາຂຶ້ນມາເທິງນີ້ ເຮົາເບິ່ງທຳມະຊາດແຮງດີ ທຳມະຊາດແຮງດີເດ້. ຫຼຽວໄປທາງໃດກໍທຳມະຊາດ ອຸດົມສົມບູນນະ ທຳມະຊາດກະ ທຳມະຊາດ ແລະຕົ້ນໄມ້ ຕົ້ນໄມ້ກໍຫຼາຍ ປະຊາຊົນແຖວນີ້ກໍອອກຢູ່ຫາກິນຕາມທຳມະຊາດ ພູບາກນີ້ແຫຼະ. ເພາະວ່າເບິ່ງກໍທຳມະຊາດ ບໍ່ວ່າເປັນອາຫານປ່າ ອາຫານດົງ ເຫັນເຂົາເອົາລົງມາກະເປັນໜໍ່ຂອງໜໍ່ແຂມ ຍາມຝົນກະ ຍາມນີ້ກະເປັນອາຫານທີ່ເຂົາຫາເນາະ ຫາປະກອບອາຊີບ ປະກອບການດຳລົງຊີວິດຂອງເຂົາຢູ່ເທິງພູນີ້ ບໍ່ວ່າປູກຜັກຫຍ້າກໍໄດ້ ເພາະມັນມີນ້ຳເດ້ ເປັນນ້ຳແບບເປັນຈຸດເປັນຈຸດໄປນະ ຊິວ່າໃດໆກໍພາສາເຮົາກໍເປັນມົ້ງໄປ ເປັນມົ້ງເປັນຈຸດໄປ ນ້ຳກໍຫຼາຍເດ້ ເປັນມົ້ງເປັນຈຸດ ແລ້ວກໍທຳມະຊາດກໍດີພ້ອມ ເຂົາງົວຄວາຍເຂົາກໍປ່ອຍໄວ້ໂດຍຕາມທຳມະຊາດນີ້ ເຫັນບໍ່ ຜານີ້ ທີ່ຊີ້ໃຫ້ເຫັນກີ້ນີ້ ທຳມະຊາດຂອງໜ້າຜານີ້ ເປັນລັນເປັນລັນຢູ່ ບັນຍາກາດແຄມຂ້າງທາງດີໄປແບບໜຶ່ງ. ຜູ້ໃດມາທ່ຽວມາຊົມກໍແບບວ່າອະນຸລັກທຳມະຊາດຫັ້ນນະ ໄປເລາະທ່ຽວຊົມແບບນີ້ ຕົ້ນໄມ້ກໍຫຼາຍຊະນິດຫຼາຍພັນ ຖ້າວ່າຜູ້ໃດຮູ້ເນາະ ກໍມີຂໍ້ມູນຫຍັງດີໆ ກໍເຂົ້າມາເບິ່ງ ເຂົ້າມາເບິ່ງມາຊົມຫັ້ນນະ ເຂົ້າມາຊົມແບບຕາມທຳມະຊາດ. ອັນນີ້ກໍຄືເປັນວັດແຫຼະທ່ານຜູ້ຊົມ ເທິງວັດແຫຼະ ນີ້ວັດເທິງພູ ນີ້ບັນຍາກາດຂອງວັດກະ ນີ້ວັດນາກາຍເລີຍຕົວນີ້ທ່ານຜູ້ຊົມ ບັນຍາກາດຂອງວັດນາກາຍ ໂອ້ ເພິ່ນກຳລັງປະດັບປະດາເນາະ. ອັນນີ້ກໍເຂົ້າມາໂຕເມືອງລະນີ້ ໂຕເມືອງນາກາຍທ່ານຜູ້ຊົມ ຢູ່ເທິງພູນີ້ ນີ້ໂຕເມືອງນາກາຍນີ້ຢູ່ເທິງພູເລີຍແຫຼະ ເຫັນບໍ່? ນີ້ໆ ອັນນີ້ກໍແມ່ນລະ ອັນນີ້ກໍເສົາຫຼັກເມືອງ ເສົາຫຼັກເມືອງນາກາຍ. ໂຕເມືອງນາກາຍກໍບໍ່ໄດ້ໃຫຍ່ນະ ນີ້ທີ່ເຮົາແນມເຫັນນີ້ເລີຍ ທຳມະຊາດລ້ວນໆ ໃນນາກາຍນີ້. ນີ້ບັນຍາກາດຂອງນາກາຍກະ ໂອ້ໂຕ ທຳມະຊາດຂອງເມືອງນາກາຍ ເຮືອນຊານບ້ານແປ້ນຂອງປະຊາຊົນຢູ່ແຖວນີ້ ເບິ່ງຮ້ານຄ້າຮ້ານຂາຍຂອງເມືອງນາກາຍ. ນີ້ກໍເປັນເດີ່ນເນາະ ເດີ່ນຈັດງານຂອງເມືອງນາກາຍເຂົາ. ນີ້ບັນຍາກາດຢູ່ເທິງພູເລີຍເດ້ ເຮົາຂຶ້ນມານີ້ວຳວຳຂຶ້ນມານີ້ ແບບສັ່ນຈິລິກຢູ່ນະ. ນີ້ ອັນນີ້ກໍຮອດແລ້ວ ຮອດນາກາຍ ຮອດນາກາຍເຮົາກໍລ້ຽວໄປນີ້ເນາະ ລ້ຽວຕົງນີ້ຊອຍນີ້ໄປ ລ້ຽວຊອຍນີ້ເຂົ້າໄປ ກໍຈະໄປອອກພຸ້ນແຫຼະ ອອກໄປເມືອງຄຳເກີດ ເສັ້ນຊອຍນີ້. ນີ້ນະ ບັນຍາກາດຂອງແຄມຂ້າງທາງກໍເບິ່ງເອົາ ບັນຍາກາດຂອງແຄມຂ້າງທາງກໍເບິ່ງເອົາ ທຳມະຊາດລ້ວນໆ ທຳມະຊາດລ້ວນໆ. ອັນນີ້ກໍເຮືອນຊານບ້ານແປ້ນ ອັນນີ້ກໍບ່ອນຫຍັງ ໂຮງຮຽນ ໂຮງຮຽນນາກາຍ ໂຮງຮຽນນາກາຍ. ນີ້ກໍເຮືອນປະຊາຊົນຢູ່ນີ້ກໍ ຖັດໆມານີ້ກໍ ເຮືອນເຂົາກໍໃຫຍ່ເດ້ ເພາະມັນອຸດົມສົມບູນເນາະ ບໍ່ວ່າອາຫານກໍປູປານານ້ຳ ອ່າງນ້ຳເທີນ ອ່າງນ້ຳເທີນ 2 ຢູ່ແຖວນີ້ກໍ ໂອ້ ອຸດົມສົມບູນ ເຮືອນຊານບ້ານແປ້ນກໍປູກຜັກປູກຫຍ້າຂາຍ ມີນ້ຳແຫຼະ ນ້ຳຄືຊີວິດເພິ່ນວ່າ ເຮັດຫຍັງກໍໄດ້ ປູກຜັກຫຍ້າຄາຄິງ ຫຼຽວເບິ່ງລະ ທຳມະຊາດ ອ່າງນ້ຳກໍກວ້າງໆເດ້ ຫຼຽວໄປແລ້ວກໍງາມໆ. ອັນນີ້ກໍຫົນທາງ ອັນນີ້ກໍເຮືອນປະຊາຊົນນີ້ ຖ້າມານີ້ປຶບນີ້ ເຮົາອອກໄປຫຼັກ 20 ໄດ້ເດີທ່ານຜູ້ຊົມ ບໍ່ຈຳເປັນຕ້ອງຍ່າງເນາະ ເຮົາຂຶ້ນມາແຕ່ນັ້ນປຶບ ແລ້ວເຮົາລ້ຽວໄປເລີຍໆ ລ້ຽວໄປຕາມທາງໃຫຍ່ໄປເລີຍ ລ້ຽວຊ້າຍໄປທາງໃຫຍ່ໄປເລີຍໆ ແລ້ວມັນກໍຈະອອກມາຮອດນີ້ ນີ້ ຮອດນີ້ກໍຈະເປັນເປີດປະຕູສູ່ຫຼັກ 20 ແຫຼະ. ອັນນີ້ເບິ່ງເຮືອນປະຊາຊົນເຂດນີ້ກະດຳລົງຊີວິດແບບທຳມະຊາດ. ນີ້ບັນຍາກາດຂອງເຮືອນປະຊາຊົນຢູ່ພູພຽງນາກາຍ. ຫຼຽວໄປທາງໃດກໍສະບາຍຫູສະບາຍຕາ. ມັນຢູ່ເທິງພູນີ້ ມີນ້ຳມີໃນ ມັນເປັນອ່າງນະ ຢູ່ເທິງພູນີ້ ເປັນອ່າງນ້ຳເທີນ 2. ສາຍທາງກໍຊິປະມານນີ້ ເຮືອນກໍເຫັນບໍ່ ເຮືອນປະຊາຊົນແຫຼະນີ້ ສາຍທາງເລີຍແຫຼະ. ນີ້ງາມ ສວຍສົດງົດງາມ ເຮືອນປະຊາຊົນ. ນີ້ຢູ່ເທິງຫຍັງ ເທິງເຈີຍພູ ຢູ່ເທິງເຈີຍພູ. ບັນຍາກາດກໍງາມ ແຕ່ລະຈຸດແຕ່ລະບ່ອນທີ່ເຮົາຫຼຽວເບິ່ງນີ້. ອັນນີ້ກໍເຮືອນປະຊາຊົນ ກໍມີແຕ່ຫຼັງໃຫຍ່ໆ. ນີ້ສາຍທາງລະນີ້ ອັນນັ້ນກໍໄປພຸ້ນ ລົງອ່າງນ້ຳເທີນ. ອັນນີ້ກໍທຳມະຊາດ ຫຼຽວໄປທຳມະຊາດ ຫຼຽວເບິ່ງໄກໆພຸ້ນ ເຮືອນກໍຫ່າງໆຢູ່ເດ້. ເປັນສວນເປັນຫຍັງ ເປັນຮ້ານຄ້ານີ້ກໍ ນີ້ ມາທ່ຽວມາຊົມໃຫ້ໄດ້ເດີທ່ານຜູ້ຊົມເດີ. ນ້ຳເທີນ 2 ມາທ່ຽວມາຊົມໃຫ້ໄດ້ ທຳມະຊາດງາມຫຼາຍ ອ່າງນ້ຳເທີນ.